ກາບສະບາຍດີ ແລະ ສະຫວັດດີພີ່ໆນ້ອງໆ FC ທຸກໆທ່ານ. ວັນນີ້ບ່າວລຸຍມີເລື່ອງລາວຂອງແຮງງານລາວເນາະ ທີ່ວ່າຫຼັ່ງໄຫຼເຂົ້າໄປທຳງານຢູ່ໃນປະເທດໄທທຸກຄົນ. ກະດັ່ງທີ່ເຮົາໄດ້ຮັບຟັງ ຫຼືວ່າໄດ້ເຫັນຂ່າວໃນຊ່ວງສອງສາມວັນທີ່ຜ່ານມາແຫຼະເນາະ ທີ່ວ່າມີແຮງງານຊາວກຳປູເຈຍທີ່ວ່າກັບປະເທດເປັນຈຳນວນຫຼາຍໝື່ນ ເປັນແສນຄົນພຸ້ນເນາະທຸກຄົນ. ແຕ່ວ່າກໍເປັນໂອກາດດີຂອງຄົນລາວທີ່ຢາກຈະມີວຽກເຮັດງານທຳເນາະ ແລ້ວກະໄດ້ພາກັນໄປແລ່ນເອກະສານ ແລ້ວເຮັດພາສປອດອີ່ຫຍັງທີ່ຈະເຂົ້າໄປເຮັດວຽກຢູ່ໃນຝັ່ງໄທ. ບ່າວລຸຍກໍຄິດວ່າຈະບໍ່ຫຼາຍກວ່ານີ້ທຸກຄົນເນາະ ກະແມ່ນຄວາມຈິງແທ້ເນາະ. ດຽວເຮົາຈະໄປເບິ່ງພາບບັນຍາກາດແຮງງານລາວຢູ່ໃນດ່ານຕາມຈຸດວ່າມັນຈະຫຼາຍໜ້ອຍສ່ຳໃດເນາະ. ແລ້ວກະບ່າວລຸຍຄິດວ່າບໍ່ສະເພາະແຕ່ຄົນລາວ ແຮງງານລາວທີ່ເຂົ້າໄປວຽກເຮັດງານຢູ່ໃນຝັ່ງໄທ, ໜ້າຈະມີແຮງງານຊາວພະມ້າເດ້ທຸກຄົນທີ່ເຂົ້າໄປເຮັດວຽກເຮັດງານຢູ່ໃນຝັ່ງໄທໃນຊ່ວງນີ້. ກະເປັນໂອກາດດີທີ່ແຮງງານກຳປູເຈຍເພິ່ນໄດ້ກັບປະເທດເພິ່ນເນາະ. ດຽວເຮົາຈະໄປເບິ່ງພາບບັນຍາກາດນີ້ພ້ອມໆກັບບ່າວລຸຍເລີຍວ່າຈະເປັນແນວໃດ, ຄົນລາວຈະມີຫຼາຍໜ້ອຍສ່ຳໃດໃນການເຂົ້າໄປເຮັດວຽກເຮັດງານຢູ່ໃນຝັ່ງໄທ. ດຽວເຮົາໄປເບິ່ງໄປຊົມພ້ອມໆກັນເລີຍເນາະ. ສຳລັບພີ່ນ້ອງຄົນໄທເນາະ ບໍ່ຕ້ອງຫ່ວງວ່າ ເນາະ ພີ່ນ້ອງເນາະ ແຮງງານ ນີ້ຄືແຮງງານ ສປປ ລາວ ສັງເກດເບິ່ງຈະເປັນແຮງງານລາວທີ່ກຳລັງຫຼັ່ງໄຫຼທີ່ຈະເຂົ້າໄປທຳງານຢູ່ໃນປະເທດໄທເນາະທຸກຄົນ. ປະເທດໄທພີ່ນ້ອງມີບັດ ໂອ້ ປະເທດໄທບໍ່ຕ້ອງຢ້ານເນາະວ່າຊິບໍ່ມີແຮງງານໄປທົດແທນແຮງງານຂອງປະເທດກຳປູເຈຍທີ່ວ່າກັບປະເທດເນາະທຸກຄົນ. ສັງເກດເບິ່ງແຕ່ພາບນີ້ເນາະ. ບັນຍາກາດຢູ່ທີ່ໜ້າດ່ານ ພີ່ນ້ອງກຳລັງຊິຂ້າມໄປປະເທດໄທເນາະ ກະມຸ່ງໜ້າເຂົ້າ ໂຕນີ້ຈະເປັນໜ້າດ່ານບໍ່ເນາະ? ໜ້າຈະເປັນໜ້າດ່ານທຸກຄົນ. ໄທເນາະ ຂອບຄຸນຄົນໄທທີ່ໃຫ້ໂອກາດ ໜ້າດ່ານທີ່ວ່າມີແຮງງານລາວທີ່ກຳລັງຈະເດີນທາງເຂົ້າໄປທຳງານຢູ່ໃນປະເທດໄທ. ໂອ້ໂຫ ໜ້າຈະເປັນຫຼາຍພັນຄົນເນາະ. ສະບາຍດີ ໂອ້ ໜ້າດ່ານ ໜ້າດ່ານເນາະ. ເຫັນບໍ່ທຸກຄົນ? ສັງເກດເບິ່ງແຕ່ລະຄົນຈະຫິ້ວເຄື່ອງຫິ້ວຂອງເນາະ. ໜອງຄາຍພີ່ນ້ອງ ກຳລັງຊິພາກັນແບບວ່າຂ້າມໄປປະເທດໄທ ເພາະວ່າປັດຈຸບັນນີ້ປະເທດໄທກະແຮງງານຂອງກຳປູເຈຍກໍໄດ້ເດີນທາງກັບປະເທດເປັນຈຳນວນຫຼາຍເນາະ ແລ້ວກະເຮັດໃຫ້ຄົນລາວໄດ້ໂອກາດທຸກຄົນທີ່ເຂົ້າໄປວຽກງານຢູ່ໃນຝັ່ງໄທ ເພາະວ່າຈະຫາວຽກໄດ້ງ່າຍຂຶ້ນເນາະ. ກະຊິພາກັນແບບວ່າມຸ່ງໜ້າເຂົ້າ ກທມ ເພື່ອທີ່ ແມ່ນ ສັງເກດເບິ່ງຫຼາຍຮ້ອຍຄົນເນາະ ຢູ່ທີ່ປະເທດໄທ ຂະໜາດດ່ານນີ້ເດ້ທຸກຄົນເນາະ ແຕ່ວ່າຢູ່ບ່ອນອື່ນແຮ່ງກໍໜ້າຈະມີເນາະ ກໍໜ້າຈະມີຫຼາຍໃນແຕ່ລະວັນນີ້ເນາະ. ອະນຸຍາດທຳງານທຸກສິ່ງທຸກຢ່າງເນາະ ເຮົາຮູ້ສຶກວ່າຄົນລາວເອງກໍ ພໍແຮງງານກຳປູເຈຍມີບັນຫາເລື່ອງພົມແດນ ເລື່ອງຊາຍແດນ ກໍເຮັດໃຫ້ເດີນທາງກັບປະເທດຫຼາຍທຸກຄົນ ກໍແຮງງານລາວກໍໄດ້ມີໂອກາດກະກຽມພາສປອດ ກະກຽມເອກະສານທີ່ມັນຖືກຕ້ອງເນາະ ເພື່ອຈະເຂົ້າໄປເຮັດວຽກຢູ່ໃນຝັ່ງໄທ ແຕ່ກໍຂໍຢ່າໃຫ້ເຂົ້າໄປໃນທາງທີ່ມັນບໍ່ດີ ທາງທີ່ຜິດກົດໝາຍບ້ານເມືອງເພິ່ນເນາະທຸກຄົນ. ບ່າວລຸຍກໍຂໍເປັນກຳລັງໃຈໃຫ້ທຸກຄົນເຂົ້າໄປຕັ້ງໃຈວຽກງານ ອົດອອມເກັບເງິນເກັບຄຳມາໃຫ້ລູກໃຫ້ເຕົ້າ ໃຫ້ພໍ່ໃຫ້ແມ່ຢູ່ທາງຝັ່ງລາວ ເພື່ອຈະມີຢູ່ມີກິນເນາະ. ເພາະວ່າທຸກຄົນກະດີ້ນລົນເພື່ອສິ່ງດຽວກັນ ໂອ້ ພີ່ນ້ອງ ຕອນນີ້ ສັງເກດ ສ່ວນຫຼາຍໜ້າຈະເປັນເພດຍິງ ເພດຍິງກໍຫຼາຍ ເພດຊາຍກໍມີເນາະທຸກຄົນເນາະ ປະປົນກັນໄປ. ຊິລໍແບບວ່າເຊັນບົງເຊັນບັດອີ່ຫຍັງກໍຊິໄປບ່ອນທີ່ສູນອົບຮົມພີ່ນ້ອງ ເພື່ອທີ່ຈະໄປຮັບບັດແຮງງານ ຫຼືວ່າ MOU ຍອດເນາະ ກໍຄືແບບວ່າທຳບັດນະ ມັນກະໃຊ້ເວລາພີ່ນ້ອງຫຼາຍຂັ້ນຕອນເນາະ ກວ່າຈະໄດ້ບັດນະ ກໍບໍ່ແມ່ນ ຂອບໃຈບ່າວລາວເດີ ທີ່ໄປຖ່າຍບັນຍາກາດນີ້ໃຫ້ບ່າວລຸຍໄດ້ມານຳສະເໜີມາແຊຕໍ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດຂອງແຮງງານລາວ ທີ່ເພິ່ນເຂົ້າໄປວຽກງານຢູ່ໃນຝັ່ງໄທ ໃນບໍລິເວນດ່ານນີ້ເນາະທຸກຄົນ. ຄືບັນຍາກາດເນາະ ເຂົ້າມາໃນສູນອົບຮົມ ກະຊິມາລວມກັນໃນນີ້ແຫຼະພີ່ນ້ອງ ກະຊິມາແບບວ່າ ຮັບ ບ່າວລຸຍຄິດວ່າຄົນທີ່ຢູ່ໃນປະເທດໄທປັດຈຸບັນນີ້ກະຫຼາຍພໍສົມຄວນແລ້ວເນາະ ສຳລັບແຮງງານລາວ ແຕ່ວ່າໃນເມື່ອເກີດເຫດການແບບນີ້ເກີດຂຶ້ນເນາະ ແຮງງານລາວກະຍິ່ງຈະເພີ່ມຂຶ້ນອີກເນາະ ໃນການເຂົ້າໄປວຽກງານຢູ່ໃນຝັ່ງໄທ. ບ່າວລຸຍຄິດວ່າໜ້າຈະມີຫຼາຍແສນຄົນເນາະ ໃນປັດຈຸບັນນີ້ທີ່ຢູ່ໃນປະເທດໄທທຸກຄົນ ສຳລັບແຮງງານລາວ. ຖືກຕ້ອງເດີພີ່ນ້ອງ ນີ້ຄືບັນຍາກາດກຳລັງລໍຄິວຂຶ້ນໄປ. ໂອ້ ມີການຕໍ່ຄິວຕໍ່ແຖວຢູ່ເນາະທຸກຄົນ. ຄິວເນາະ ວ່າເວລາແບບວ່າເຮົາຂຶ້ນໄປອົບຮົມ ແລ້ວກະເວລາເຮົາເຂົ້າໄປຖ່າຍຮູບຮັບບັດນີ້ ກະເຂົາເຈົ້າກໍຊິລຽກຕາມຄິວໄປຊີ້ນະ ກໍເລີຍເຫັນບັນຍາກາດແບບນີ້ ພີ່ນ້ອງກໍພາກັນ ຢືນຕໍ່ຄິວເນາະ. ຕອນນີ້ເຮົາກະມາຮອດບ່ອນຮັບບັດຄິວເປັນທີ່ຮຽບຮ້ອຍເນາະ. ກະຊິຮັບບັດຄິວ ນີ້ໜ້າຈະເປັນບ່ອນທີ່ເຂົາເຈົ້າຮັບບັດ ກະຕ້ອງແບບ ຄິວ ຫຼືແຈ້ງເອກະສານອີ່ຫຍັງບໍ່ເນາະ ເພາະວ່າຄົນມັນຫຼາຍເນາະ ຕ້ອງຈັດລະບຽບ. ຖ້າເກີດວ່າບໍ່ຈັດລະບຽບ ມັນກະຊິວຸ່ນວາຍພີ່ນ້ອງ. ໂອ້ ເຮົາຈະຂຶ້ນໄປອົບຮົມແລ້ວ ເຂົາເຈົ້າກະຊິລຽກຕາມບັດຄິວເຂົ້າໄປຖ່າຍຮູບ ເພື່ອທີ່ຈະຮັບບັດອະນຸຍາດທຳງານ. ດຽວຊົມບັນຍາກາດໄປຍາວໆເນາະທຸກຄົນເນາະ. ຕອນນີ້ເຮົາກຳລັງແບບວ່າຂຶ້ນມາ ບ່າວລຸຍກະໄດ້ເຫັນຂ່າວທີ່ວ່າແຮງງານຂອງກຳປູເຈຍ ຫຼືວ່າຂະເໝນເນາະ ທີ່ວ່າມີການສົ່ງກັບ ຫຼືວ່າກັບປະເທດຂອງເພິ່ນເນາະ ເປັນຈຳນວນຫຼາຍໝື່ນ ເປັນແສນຄົນພຸ້ນແຫຼະທຸກຄົນເນາະ ທີ່ເຫັນຂ່າວແຮງງານຂອງປະເທດກຳປູເຈຍທີ່ວ່າກັບປະເທດຂອງເພິ່ນເນາະ. ແລ້ວກໍບໍ່ຮູ້ວ່າຈະມີໂອກາດເຂົ້າມາທຳງານຢູ່ໃນປະເທດໄທອີກບໍ່ເນາະ ສຳລັບແຮງງານຂອງຊາວກຳປູເຈຍເນາະ ຫຼືວ່າເພິ່ນກັບໄປມີວຽກມີງານເຮັດຢູ່ບ້ານເມືອງເພິ່ນພຸ້ນບໍ່ເນາະ ທີ່ວ່າມີການຈັດການ ຫຼືວ່າເຮັດແນວໃດກັບແຮງງານຂອງຄົນກຳປູເຈຍທີ່ວ່າເຂົ້າໄປ ຫຼືວ່າກັບປະເທດເນາະ ເພິ່ນມີງານທີ່ວ່າຮັບຮອງຢູ່ປະເທດເພິ່ນຫຼືບໍ່ ຫຼືວ່າຈັ່ງໃດທຸກຄົນ. ອະນຸຍາດທຳງານນັ້ນເອງເນາະ. ຫຼັງຈາກທີ່ແບບວ່າເຮົາໄດ້ຮັບບັດອະນຸຍາດທຳງານ ນີ້ຈະເປັນພາບບັນຍາກາດຂອງແຮງງານລາວທຸກຄົນ. ແລ້ວກະບ່າວລຸຍຄິດວ່າບໍ່ສະເພາະແຕ່ແຮງງານລາວເນາະ ທີ່ກຳລັງຫຼັ່ງໄຫຼເຂົ້າໄປເຮັດວຽກເຮັດງານຢູ່ໃນຝັ່ງໄທ ໜ້າຈະມີປະເທດມຽນມາແດ່ ກະໜ້າຈະບໍ່ນ້ອຍໜ້າຄືກັນກັບປະເທດລາວ ຫຼືວ່າແຮງງານລາວນີ້ເນາະ ທີ່ວ່າເຂົ້າໄປເຮັດວຽກເຮັດງານໃໝ່ຢູ່ໃນປະເທດໄທທຸກຄົນ. ຫຼາຍຄົນເນາະ ເພື່ອຊິໄດ້ກໍບໍ່ເປັນໄງ ເບິ່ງຈົນຄ່ຳອະ. ຕອນນີ້ກຳລັງຊິທຸ່ມໜຶ່ງແລ້ວພີ່ນ້ອງ. ຕອນນີ້ເຈົ້າຂອງບໍລິສັດເຂົາເຈົ້າກໍຊິລຽກໄປປະຊຸມພີ່ນ້ອງ ວ່າບັດເຮົາແບບໃຊ້ຈັ່ງໃດ. ເຈົ້າຂອງບໍລິສັດທີ່ວ່ານຳເອົາແຮງງານລາວເຂົ້າໄປເຮັດວຽກຢູ່ໃນຝັ່ງໄທ. ດຽວເຮົາໄປຮັບຟັງເນາະ ວ່າເພິ່ນຈະມີຫຍັງເວົ້າເດ້ທຸກຄົນ. ຢູ່ຂ້າງໜ້ານີ້ມັນຊິມີຊື່ ມີຊື່ ມີນາມສະກຸນ ວັນເດືອນປີເກີດ ແລ້ວກະຮູບຖ່າຍເຈົ້າຂອງ ແລ້ວກະໃຕ້ຮູບຖ່າຍເຈົ້າຂອງນີ້ແມ່ນສັນຊາດ ຖ້າມັນລົງເປັນພະມ້າລະປ່ຽນດ່ວນ ຊິເອົາກັບໄປ ຖ້າມັນເຄີຍມີເດີ. ຢູ່ໃສກະສ່ວນຫຼາຍຊິມາຈາກທາງສະໝຸດສາຄອນ ເພາະວ່າໄອ້ຄົນງານຈັດຫາງານຢູ່ພຸ້ນ ເຂົາລົງຂໍ້ມູນນີ້ ອັນນີ້ຄືໃບອະນຸຍາດທຳງານ ໃບອະນຸຍາດທຳງານ. ໂອ້ ເພິ່ນມີການ 2 ປີນະຄັບ ແຈ້ງໃບແຈ້ງຫຍັງທຸກຄົນເນາະ. 2 ປີນັບຈາກມື້ເຮົາເຂົ້າປະເທດມາ ກໍຄືມື້ນີ້ນະຄັບເດີ ຄື ເຂົາລົງເປັນວັນທີ 28 ຊຸດນີ້ລະຄົບ 2 ປີ ແມ່ນວັນທີ 28 ພຶດສະພາ 28 ເດືອນ 5 ປີ 2020 ມາເທົ່າໃດອີກ 2 ປີ. ໂອ້ໂຫ ການແຈ້ງບັດຄິວ ບັດອີ່ຫຍັງ ເອກະສານທີ່ວ່າຖືກຕ້ອງ ເພິ່ນມີການແນະນຳເນາະ. ໂອເຄເນາະ ເຂົ້າໃຈຕົງກັນເນາະ. ເພາະວ່າໃບອະນຸຍາດທຳງານນີ້ ສັນຍາທັງໝົດລະແມ່ນ 4 ປີເດີ ຈາກນີ້ໄປ ນັບຈາກມື້ນີ້ເປັນຕົ້ນໄປ ທຸກຄົນທີ່ຢືນຢູ່ຈຸດນີ້ ເປັນແຮງງານທີ່ຖືກຕ້ອງຕາມກົດໝາຍຮຽບຮ້ອຍ. ມີສຽງລົບກວນທຸກຄົນເນາະ ຕ້ອງຂໍອະໄພນຳເນາະ ສຽງລົດຂ້າງນອກ. ໃບອະນຸຍາດທຳງານຊຸດນີ້ ທາງຝັ່ງປະເທດຕົ້ນທາງ ຝັ່ງລາວເພິ່ນໃຫ້ມາ 4 ປີເຕັມຮຽບຮ້ອຍ ແຕ່ວ່າຝັ່ງໄທນີ້ ຂ້າມມາເພິ່ນຈະໃຫ້ມາ 2 ປີກ່ອນ ສ່ວນອີກ 2 ປີ ໄປຕໍ່ເພີ່ມເຕີມປາຍທາງ 2 ປີຫຼັງນີ້ລະຍັງໄປຕໍ່ເພີ່ມເຕີມ ຢູ່ໃນເຂດຈັດຫາງານພື້ນທີ່ທີ່ເຈົ້າຂອງຢູ່ ກຸງເທບມະຫານະຄອນ ຮູ້ບໍ່ວ່າມີຈັກເຂດພື້ນທີ່ຈັດຫາງານ? 10 ເຂດພື້ນທີ່. ເພາະສະນັ້ນແລ້ວ ຜູ້ໃດຢູ່ເຂດໃດລະໄປຕໍ່ຢູ່ເຂດນັ້ນ ສ່ວນຜູ້ໃດຢູ່ທີ່ຕ່າງຈັງຫວັດກໍໄປຕິດຕໍ່ທີ່ຈັດຫາງານຈັງຫວັດນັ້ນໆ ເດີຄັບເດີ. ອີກ 2 ປີຫຼັງ ພໍຄົບ 4 ປີ ເຮົາກໍກັບມານີ້ໃໝ່ອີກຮອບໜຶ່ງເດີ ເນາະຄັບເນາະ. ຜູ້ໃດບໍ່ທັນໄດ້ພໍ ຫຼືວ່າຜູ້ໃດພໍແລ້ວກໍມາຢູ່ບ້ານເນາະ ເທົ່ານັ້ນ ຈົບບັ້ນປາຍຊີວິດເນາະ. ຜູ້ໃດພໍໄວກໍໄດ້ເມືອໄວ ຜູ້ໃດພໍຊ້າກໍໄດ້ເມືອນຳຫຼັງ. ບາງເທື່ອກໍສິ້ນເດືອນນີ້ຊິພໍເດີ ບໍ່ຈັກຄືໝາຍເນາະຄັບເນາະ. ບໍ່ແນ່ເດີ ບາງເທື່ອຊິໂຊກດີກໍຊິມີ ອາດຊິເປັນກຸ່ມຢູ່ໃນນີ້ເນາະຄັບເນາະ. ມັນເປັນສິ່ງທີ່ບໍ່ແນ່ນອນເນາະຄັບເນາະ. ຕົວສີນ້ຳເງິນເນີ້ຍ ກໍຄືມື້ສິ້ນສຸດຂອງວີຊາເຮົາຊິເປັນວັນທີ 28 ພຶດສະພາ 2027. ສັງເກດເດີຄັບເດີ ຖ້າຜູ້ໃດບໍ່ເຂົ້າໃຈ ຮອດມື້ຢູ່ໄປປີກວ່າແລ້ວ ເອົາວີຊາຂ້ອຍຊິເບິດມື້ໃດ ໃຫ້ສັງເກດຢູ່ຈຸດນີ້. ຕົວນີ້ຫາລາງເທື່ອເພິ່ນຈ້ຳໄດ້ໜ້ອຍກວ່າອັນນີ້ມື້ໜຶ່ງ ບາງເທື່ອໄອ້ບາງຮອບອາດຊິເປັນຕົວນີ້ 28 ບາງຮອບນີ້ 27 ກໍມີ. ເພາະສະນັ້ນແລ້ວໃຫ້ເອົາວີຊາຕົວນີ້ເປັນເກນ ເພາະວ່າວີຊາໃນນີ້ ເພິ່ນປັບມື້ລະ 500 ບາດເດີຄັບເດີ ຢ່າລືມເດີ ຂາດບໍ່ໄດ້. ສະນັ້ນຈຸດນີ້ເປັນຈຸດທີ່ວີຊາເຮົາຈະສິ້ນສຸດ ໃຫ້ທຸກຄົນສັງເກດຈຸດນີ້ເດີ. ຂ້າງລ່າງເປັນອີວີຊາ ເພິ່ນປັ້ນຄຳວ່າອີວີຊາໃຫ້ທັງລຸ່ມນະຄັບເດີ. ອີວີຊາ ບາງຄົນອາດໃຊ້ ຕມ ບາງຄົນເພິ່ນອາດຊິໃຊ້ປາກກາຂຽນເອົາ ແຕ່ນີ້ເພິ່ນໃຊ້ຕາມວ່າຄຳວ່າອີວີຊາ. ອັນນີ້ຄືວີຊາທຳງານຂອງເຮົາຄັບ. ເນຍ ຄືການຂຶ້ນຕົວມັນມີສ່ຳນີ້ຄັບ ປ້ຳວີຊາທຳງານມີສ່ຳນີ້. ແຕ່ກ່ອນນະຕິດເບິດໜ້າໜຶ່ງ ສະໄໝກ່ອນແມ່ນບໍ່? ຕອນນີ້ມີສ່ຳນີ້ແລ້ວ. ດຽວກັບໄປຊິຕົກໃຈເອົາ ຂ້ອຍມີສ່ຳນີ້ ວີຊາທຳງານມັນເປັນແບບນີ້ໄປແລ້ວ ມັນບໍ່ໄດ້ຄືເກົ່ານະຄັບເດີ. ເອົາ ເປັນຈັ່ງໃດເນາະພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມພາບບັນຍາກາດແຮງງານລາວ ຄົນລາວເຮົາເນາະ ທີ່ເພິ່ນເຂົ້າໄປເຮັດວຽກງານຢູ່ໃນຝັ່ງໄທ ເຊິ່ງກະມີຫຼາຍສົມຄວນເນາະ. ບ່າວລຸຍຄິດວ່າໜ້າຈະມີຫຼາຍພັນຄົນເນາະທີ່ເຂົ້າໄປໃນຊ່ວງນີ້ທຸກຄົນ ບໍ່ວ່າຈະເປັນທ່ານຍິງທ່ານຊາຍ ແຕ່ເໜືອຮອດໃຕ້ ກະຖືໂອກາດນີ້ໄປແລ່ນເອກະສານໃຫ້ຖືກຕ້ອງຕາມລະບຽບກົດໝາຍ ແລ້ວກະເຂົ້າໄປເຮັດວຽກເຮັດງານຢູ່ໃນຝັ່ງໄທ. ແລ້ວກະຂໍໃຫ້ພີ່ນ້ອງຊາວລາວເຮົາທີ່ມີຈຸດປະສົງມຸ່ງໝາຍໃນການເຂົ້າໄປເຮັດວຽກເຮັດງານຢູ່ໃນຝັ່ງໄທ ເຂົ້າໄປດ້ວຍຄວາມຕັ້ງໃຈໃນການເຮັດວຽກເຮັດງານ ແລ້ວກະເຂົ້າໄປໃຫ້ຖືກຕ້ອງຕາມລະບຽບກົດໝາຍຂອງບ້ານເມືອງເພິ່ນເນາະ ຈະໄດ້ປອດໄພຕໍ່ໂຕເຮົາເອງທຸກຄົນ. ບ່າວລຸຍກະໄດ້ເຫັນຫຼາຍໆຄອມເມັນເນາະ ບໍ່ວ່າຈະເປັນຄົນລາວເຮົາເອງ ຫຼືວ່າຄົນໄທເນາະ ທີ່ສະແດງຄວາມຍິນດີຕ້ອນຮັບແຮງງານລາວທີ່ເຂົ້າໄປໃໝ່ທຸກຄົນ. ໂດຍສະເພາະແມ່ນຄົນໄທເນາະ ທີ່ສະແດງຄວາມຍິນດີກັບແຮງງານລາວທີ່ເຂົ້າໄປເຮັດວຽກເຮັດງານຢູ່ໃນບ້ານເມືອງເພິ່ນທຸກຄົນ ເຂົ້າໄປດ້ວຍຄວາມຕັ້ງໃຈ ເຂົ້າໄປໃຫ້ຖືກຕ້ອງຕາມລະບຽບກົດໝາຍ ຕັ້ງໃຈເຮັດວຽກເຮັດງານ ແລ້ວກະເກັບເງິນເກັບຄຳສົ່ງໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ເຕົ້າຢູ່ທາງຝັ່ງລາວພີ້ເນາະ ເພື່ອໃຫ້ມີຊີວິດທີ່ດີຂຶ້ນທຸກຄົນ. ບ່າວລຸຍເອງກະຂໍເປັນອີກໜຶ່ງກຳລັງໃຈໃຫ້ທາງຄົນລາວເຮົາເດີ ທີ່ເຂົ້າໄປວຽກງານຢູ່ໃນຝັ່ງໄທ ບໍ່ວ່າຈະເປັນຄົນທີ່ເຂົ້າໄປໃໝ່ ຫຼືວ່າຄົນທີ່ຢູ່ພຸ້ນລະກະຕາມເນາະທຸກຄົນ ລະກະປະສົບຄວາມສຳເລັດໃນການເຮັດວຽກງານຢູ່ໃນຝັ່ງໄທພຸ້ນເນາະ. ລະກະພໍ່ແມ່ພີ່ນ້ອງເດ ຢາກຈະມີຄວາມຄິດເຫັນແນວໃດອີກຕໍ່ກັບເລື່ອງລາວດັ່ງກ່າວ ສາມາດຄອມເມັນມາເພີ່ມເຕີມໄດ້ຢູ່ໃນໃຕ້ຄລິບວິດີໂອນີ້ໄດ້ທຸກຄົນ. ສຳລັບມື້ນີ້ເນາະ ບ່າວລຸຍກະຈະຂໍອຳລາພາຈາກແມ່ພີ່ນ້ອງໄປພຽງສ່ຳນີ້ເດີເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.